ຫຼາຍໆຄົນກໍມັກອີເທີຣຽມຢູ່ ກໍຈັດໃຫ້ທຸກຄົນເນາະ ຈັດຕາມຄຳຂໍເລີຍ ກຣາຟຂອງອີເທີຣຽມເດີ. ມາ ດຽວມາເລີ່ມວິເຄາະກຣາຟກ່ອນເນາະ ດຽວມາເລີ່ມວິເຄາະກຣາຟກ່ອນ. ໂອ້ ມີທີມງານມາເຕີມອີກເນາະ ດຽວເຕີມໃຫ້ທີມງານກ່ອນແປັບໜຶ່ງເດີທຸກຄົນເດີ. ເຂົ້າມາສຶກສາເດີ ເພາະວ່າໄດ້ຕາມເປົ້າລະ. ໂອເຄ ຖືວ່າເປັນການດີເນາະ ຕາມເປົ້າແລ້ວກໍພັກທຸກຄົນເນາະ. ຂ້ອຍເອງກໍພໍມີກຳໄລມາແດ່ແລ້ວເນາະ ຮອບນີ້ກໍຊິເອົາບໍ່ຫຼາຍເດ້ ບໍ່ຢາກໂລບຫຼາຍເນາະ ດຽວພອດຊິແຕກທຸກຄົນເນາະ. ເອົາ ດຽວເອົາກຳໄລຈັກ 10-20% ກໍພໍລະເນາະ. 10% ຂອງ 350 ກໍ 35 ຫຼຽນເນາະ 20% ກໍ 70 ຫຼຽນທຸກຄົນເນາະ. ກໍມາເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່ເນາະ. ກໍຫຼັກໆເດີທຸກຄົນເດີ ເຮົາກໍອາໄສໃນການຄູນເງິນເອົາເດີເນາະ. ຂ້ອຍຈະບໍລິຫານທຶນໃຫ້ເດີນໃຫ້ຈັກປະມານຫ້າໄມ້ເນາະ. ຖ້າວ່າບໍ່ພາດຮອດຫ້າໄມ້ຕິດນີ້ ເຮົາຊິວິເຄາະຈາກເທັກນິກຕົວໃດກໍຢ່າເນາະ ມີກຳໄລແນ່ນອນນະ. ຄັນວ່າເຮົາພາດສອງສາມໄມ້ແລ້ວ ໄມ້ທີສີ່ວິນເນາະ ພາດສອງສາມໄມ້ ໄມ້ທີສີ່ວິນເນາະ ເຮົາຍັງຮັກສາຕົ້ນທຶນເຮົາໄວ້ໄດ້ເນາະ ເຮົາຈະມີກຳໄລເນາະ. ສຳລັບຕົວນີ້ເດີທຸກຄົນເດີເນາະ. ມາ ໂອເຄທຸກຄົນເນາະ ກຣາຟຂອງອີເທີຣຽມເດີ ດຽວວິເຄາະເບິ່ງອໍເດີນີ້ເນາະ. ແລະ ບັດນີ້ສຳລັບຕົ້ນທຶນ 350 ຫຼຽນທຸກຄົນເນາະ ອໍເດີແລກຂ້ອຍຈະໄປຢູ່ທີ່ 10 ຫຼຽນເດີ. ຖ້າວ່າພາດຂ້ອຍຈະຄູນເປັນ 20 ພາດແລ້ວຄູນເປັນ 40 ຄູນເປັນ 80 ໄມ້ສຸດທ້າຍ all in ເນາະ ກໍຖືວ່າບໍ່ all in ເນາະ ເຮົາເດີນເງິນຕາມແຜນຫັ້ນນະ. ໄມ້ສຸດທ້າຍກໍໃສ່ເລີຍເນາະ. ຖ້າວ່າພາດຫ້າໄມ້ຕິດແລ້ວ ເຮົາກໍລໍຈັງຫວະ ເຮົາກໍຕ້ອງພັກກ່ອນເນາະ ຖືວ່າເປັນເປົ້າເສຍທຸກຄົນເນາະ. ມາ ດຽວມາເບິ່ງນຳກັນ. ຕອນນີ້ກະເປັນຂາຂຶ້ນ ກະຂຶ້ນບໍ່ແຮງປານໃດເນາະ ຂຶ້ນບໍ່ແຮງປານໃດ ຂຶ້ນໆລົງໆຢູ່ເນາະ. ໂອເຄ ມາ ດຽວມາລຸ້ນເບິ່ງນຳກັນທຸກຄົນເນາະ. ໂອ້ ອໍເດີນີ້ກະແຮງຊື້ກໍພະຍາຍາມຜັກດັນຂຶ້ນເນາະ. ໂອເຄ ມາ ເຕີມຫຼຽນໃຫ້ທີມງານແລ້ວລະເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ຖືວ່າເປັນອໍເດີແລກເລີຍເນາະ. ໂອເຄ ມາ ປາເງິນ 10 ຫຼຽນເນາະ. ກະຕ້ອງຢ້ຳກ່ອນທຸກຄົນເນາະ ຖ້າວ່າໃຜທີ່ຢາກເທຣດຕາມຂ້ອຍເດີ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ບໍລິຫານທຶນຂອງຕົນເອງ ວິເຄາະໄປນຳກັນເນາະ ໄດ້ເສຍເຮົາຈັ່ງບໍ່ໂທດກັນໄດ້ທຸກຄົນເນາະ. ມາ ອໍເດີນີ້ ຖ້າວ່າມັນເປັນແທ່ງທຽນແດງ ຂ້ອຍຈັດຕາມຊື້ເລີຍ. ໂອເຄ ຕາມຊື້ເລີຍ ຖ້າວ່າມັນເປັນແທ່ງທຽນແດງເນາະ ມັນລົງມາຮອດສີແດງແລ້ວເນາະ ຢູ່ໂຊນກາງໆນີ້. ມາເບິ່ງນຳກັນວ່າມັນຈະຂຶ້ນຂຽວໄດ້ບໍ່ ອໍເດີນີ້ ຫຼືວ່າຊິກັບໂຕລົງມາແລ້ວເນາະ. ມາ ດຽວເບິ່ງເນັດວອລຸມກ່ອນ. ໂອເຄ ໜ້າຈະບໍ່ນຳໃຊ້ເນາະ. ມາ ຕາມຊື້ນີ້ຕ້ອງຕາມໃຫ້ສຸດທຸກຄົນເນາະ. ຖ້າວ່າໄມ້ນີ້ບໍ່ຂຶ້ນຂຽວ ໄມ້ຕໍ່ໄປຂ້ອຍກໍຍັງມັກຊື້ຢູ່ເດີເນາະ. ໂອ້ ຂຶ້ນໄປໄດ້ແລ້ວບໍ່ ອໍເດີນີ້? ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ຈັ່ງຊັ້ນລະບໍ່ທຸກຄົນເນາະ. ປະ ຈົນໄດ້ເສຍເອົາ ກວ່າຊິຂຶ້ນເນາະ ບໍ່ແມ່ນທຳມະດາ. ໂອເຄ ຖືວ່າຂຶ້ນໄປປິດຂຽວໄດ້ທຸກຄົນເນາະ. ສາເຫດທີ່ວ່າຂ້ອຍກົດຊື້ເດີທຸກຄົນເດີ ຖ້າວ່າມັນລົງມາຮອດແດງສາມຫາສີ່ໄມ້ ຫ້າໄມ້ລະ ປະ ຂ້ອຍເຊື່ອໝັ້ນວ່າມັນຕ້ອງມີຂຽວມາພັກໂຕຫັ້ນນະ. ຖ້າວ່າໂຊນນີ້ໄດ້ ສອງເສັ້ນຕົວນີ້ເນາະ. ໂອເຄ ອໍເດີນີ້ທຸກຄົນເນາະ ປະ ຂີ້ຫຼາຍແທ້ວະ. ເອົາ ຊື້ອີກບາດໜຶ່ງເດີ ຊື້ອີກບາດໜຶ່ງ. ຖ້າເປັນໄປໄດ້ນີ້ຜ່ານກ່ອນກໍໄດ້ທຸກຄົນເນາະ. ມັນແບບຂຶ້ນໆລົງໆເນາະ ບໍ່ມີເນື້ອເທຣນທີ່ຊັດເຈນເນາະ. ນັ້ນ ວ່າແລ້ວ ອໍເດີນີ້ເນາະ ປາໂທ້ ມາລຸ້ນເບິ່ງນຳກັນ. ປາໂທ້ ບໍ່ຄິດວ່າຊິລົງມາໄວເນາະ ຄິດວ່າຊິຂຶ້ນໄປສາມຂຽວອີກ ຈັ່ງຊິລົງມາທຸກຄົນເນາະ. ປາໂທ້ ກະສັງເກດເຫັນແລ້ວວ່າເສັ້ນຕົວນີ້ເລີ່ມໂກ່ງແລ້ວເນາະ. ຂຶ້ນໄປໄດ້ຊື່ ກະຍອມຄືກັນເດ້ ຂຶ້ນໄປໄດ້ບໍ່? ໂອ້ ໜ້າຈະ ໂອ້ ທຸກຄົນເນາະ ຂຶ້ນໄປຢອກຊື່ໆ. ເຫັນວ່າເສັ້ນຕົວນີ້ນີ້ມັນເລີ່ມຫ່າງອອກຈາກກັນເນາະ ເລີ່ມໂກ່ງລົງມາແລ້ວທຸກຄົນເນາະ. ໂອເຄ ສະແດງວ່າກັບລົງມາແລ້ວ. ຄິດວ່າມັນຊິຂຶ້ນໄປຫາຖານແນວຕ້ານເກົ່າ ມັນຢູ່ເທິງ ເຫັນບໍ່? ຕອນກ່ອນນັ້ນກໍຍັງຂຶ້ນໄປບໍ່ຮອດເນາະ. ສັງເກດເບິ່ງງ່າຍໆເນາະ ບໍ່ຈຳເປັນຕ້ອງຕີເສັ້ນກໍໄດ້ເນາະ. ໂອເຄ ລົງມາລະ ໃກ້ລະ ໃກ້ລະ ໂອເຄ ໃກ້ລະ. ອໍເດີນີ້ຄູນເງິນເປັນ 20 ຫຼຽນ ຕາມຊື້ເລີຍ. ຖ້າວ່າລົງມາແດງຍາວຈັ່ງຊີ້ນີ້ ມາເບິ່ງນຳກັນເນາະ. ທີ່ຜ່ານມານີ້ລົງມາແດງຍາວຈັ່ງຊີ້ມັນຈະຂຶ້ນຂຽວ ລົງມາແດງຍາວມັນຈະຂຶ້ນຂຽວ. ມາ ອໍເດີນີ້ ມາເບິ່ງນຳກັນ. ໂອ້ ຄືລົງແຮງແທ້ລູກ. ຂຶ້ນໄປໄດ້ບໍ່? ລົງມາແຮງຈັ່ງຊີ້ນີ້ ມີໂອກາດທີ່ຈະຖືກແຮງຂາຍເນາະ ຜັກດັນລາຄາຂຶ້ນໄປໄດ້ເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງຂຽວໃຫ້ເຮົາໄດ້ລະ. ເຮີ້ຍໆໆ ນິ່ງໄວ້ກ່ອນ. ໂອ້ ບໍ່ໄດ້ຕິຈັ່ງຊີ້. ມາ ບໍ່ແມ່ນກາຟວັນເສົາວັນທິດນະ. ໂອເຄ ທຸກຄົນເນາະ ກະສະວິງແຮງເນາະ ຍອມຮັບເລີຍເນາະ. ຖ້າວ່າໃຜທີ່ໄດ້ຕິດຕາມຂ່າວຂອງຄຣິບໂຕຊ່ວງນີ້ເນາະ ເວລາມັນຂຶ້ນມັນກໍຂຶ້ນແຮງ ລົງກໍລົງແຮງເນາະ ຕະຫຼາດຄ່ອນຂ້າງຜັນຜວນນະທຸກຄົນເດີເນາະ. ຕະຫຼາດແຕ່ລະມື້ມັນກໍບໍ່ຄືກັນທຸກຄົນເນາະ ເຮົາຊິຊະລ່າໃຈບໍ່ໄດ້ເນາະ ເຮົາຊິປະໝາດບໍ່ໄດ້. ເຖິງແມ່ນວ່າມື້ນີ້ເຮົາໄດ້ກຳໄລເນາະ ມື້ໜ້າກໍຫ້າມປະໝາດທຸກຄົນເນາະ. ໂອເຄ ອໍເດີນີ້ ແມ່ນໆ ຕາມຊື້ອີກນະ. ໂອ້ ມື້ນີ້ເກືອບຕາຍ. ໂອເຄ ຄ່ອຍຕາມຊື້ອີກ. ແມ່ນໆເນາະ ບາງຊ່ວງນີ້ກະສະວິງຢູ່ເນາະ. ສາເຫດທີ່ວ່າຕາມຊື້ເດີທຸກຄົນເດີເນາະ ຄືໃນຈຸດນີ້ເນາະ ເສັ້ນໂຕນີ້ມັນຍັງບໍ່ຕັດເທື່ອເນາະ ແລະ ມັນຫ່າງອອກຈາກເສັ້ນໂຕນີ້ນຳເນາະ ມີໂອກາດສະຫຼັບໄດ້ຫັ້ນນະ ຄືທີ່ຜ່ານມາມັນຈະສະຫຼັບກ່ອນເນາະ. ມາ ອໍເດີນີ້ວ່າມັນຈະສະຫຼັບປິດແຂວງາມໆໃຫ້ເຮົາໄດ້ບໍ່? ຊະລ່າໃຈບໍ່ໄດ້ທຸກຄົນເນາະ ຫ້າມປະໝາດເນາະ. ການເດີນເງິນຂອງເຮົາສຳຄັນເດີເນາະ. ມື້ນີ້ເຖິງແມ່ນວ່າເຮົາໄດ້ກຳໄລເນາະ ມື້ໜ້າກະບໍ່ຄິດວ່າເຮົາຊິໄດ້ຄືເກົ່າເນາະ ຫ້າມປະໝາດທຸກຄົນ. ເອີຍ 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 ໜີໄປກ່ອນລູກ. ໂອເຄ 1 ວິ ອັນນ່າ ມາທຸກຄົນເນາະ ລຽບຮ້ອຍ. ໂອ້ຍ ໂອ້ ຕະຫຼາດຊ່ວງນີ້ສະວິງແຮງເນາະ. ແມ່ນໆໆ ປາດໂທ້ ອັນຕະລາຍທຸກຄົນເນາະ. ມາ ປັບເງິນອີກ. ໂອ້ຍ ລົງມາແດງໜ່ວຍໄດ້ເສີຍເມື່ອກີ້ນີ້ເນາະ. ປະ ຄິດວ່າຊິພັກຕົວໃຫ້ໄດ້ເນາະ. ໂອເຄ ເອົາ ຄູນເງິນຊະ ເອົາໃສ່ໃນການເດີນເງິນນີ້ແຫຼະທຸກຄົນເນາະ ມັນບໍ່ມີຄຳວ່າ 100% ເນາະ. ໂອເຄ ອໍເດີນີ້ຕາມຊື້ອີກໄໝ? ມາ ຊື້ ຊື້ ຊື້. ສາເຫດທີ່ວ່າຕາມຊື້ທຸກຄົນເນາະ ຖ້າວ່າ ໂອ້ຍ ຄືມັນລົງມາຈັ່ງຊີ້ນີ້ ແມ່ນເນາະ ມັນອາດຈະເສັ້ນໂຕນີ້ຕັດລົງມາແລ້ວເນາະ ຕັດລົງມາແລ້ວ ແຕ່ວ່າສາມແທ່ງທຽນແດງກໍມີໂອກາດພັກໂຕຂຽວກ່ອນໄດ໋ເນາະ. ເພາະວ່າໂຕນີ້ກໍລົງມາແດງຕອນທ້າຍຫັ້ນນະ. ຈັ່ງໃດລູກ? ປາດໂທ້ ອໍເດີນີ້ຍັງບໍ່ໄດ້ ພັກໂຕໄດ້ບໍ່? ທຸກຄົນເນາະ ນິ່ງກິບເລີຍ. ໂອ້ ລຽບຮ້ອຍ. ເພາະວ່າອາຈານພາດຈັກໄມ້ ວິນຈັກໄມ້ແລ້ວ? ຫາກະວິນໜຶ່ງເນາະ ພາດສາມເນາະ. ເຫັນບໍ່? ເອີ ບໍ່ແມ່ນທຸກຄົນເນາະ ວິນສອງເນາະ ໂຕນີ້ ວິນສອງເນາະ ພາດສາມ. ໂອເຄ ປັບເງິນເນາະ ມາ ກະຄູນເງິນເປັນ 40 ຫຼຽນ. ໂອ້ຍ ເປັນຂາລົງລະ. ໂອເຄ ອໍເດີນີ້ ຖ້າວ່າມັນຍັງຢູ່ໂຊນນີ້ ຕາມຊື້ອີກໄມ້ເດີ. ຖ້າວ່າໄມ້ນີ້ບໍ່ຂຶ້ນຂຽວ ເຮົາຈະພັກເບິ່ງກ່ອນເນາະທຸກຄົນເນາະ ເຮົາຈະລໍເບິ່ງກ່ອນເນາະ ເພາະວ່າມັນລົງມານີ້ໃກ້ແລ້ວເນາະ ແຕ່ວ່າຍັງບໍ່ຈຳເທື່ອເດີ ຍັງບໍ່ຈຳເນາະ ຍັງບໍ່ຈຳເທື່ອ. ເອີ ອໍເດີນີ້ກາລັນຕີທຸກຄົນ ຈັ່ງໃດ ປິດຂຽວໃຫ້ເຮົາໄດ້ບໍ່? ຫື ຈັ່ງໃດກໍຕ້ອງຂຽວງາມໆນະ ອໍເດີນີ້ ລົງມາແດງຮອດຫ້າໄມ້ຕິດແລ້ວ ເຫັນບໍ່? ແດງມາໜຶ່ງ ສອງ ສາມ ສີ່ ຫ້າ ນິ່ງໄວ້ເດີ ຢ່າຂຶ້ນໄປສູງຫຼາຍ ຖ້າຂຶ້ນໄປສູງນີ້ກໍມີໂອກາດຕົບລົງມາ. ເອີຍ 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 ໂອ້ ສະວິງແຮງ ສະວິງແຮງ ບໍ່ໄຫວ ບໍ່ໄຫວ ຕະຫຼາດແບບນີ້. ປ້າ ທຸກຄົນເນາະ ລົງມາໄດ້ເສີຍ ປ້າໂທ້. ປ້າໂທ້ ລົງມາໄດ້ເສີຍວ່າ ອີທີຣຽມມັນຄືເປັນຈັ່ງຊີ້ວະ ຄືບໍ່ເປັນຄືທີ່ຜ່ານມາວະ. ໂອ້ ແມ່ນເລີຍ ເກີນໄປອາຈານ ໂອ້ ມັນບໍ່ລອດ. ມັນຂຶ້ນໄປແລ້ວ ຕອນທ້າຍມັນລົງມາເສີຍເນາະ. ເອົາ ຜ່ານກ່ອນເດີ ອໍເດີນີ້. ປ້າໂທ້ ເປັນແທ່ງທຽນທີ່ນ້ອຍຫຼາຍເນາະ ນ້ອຍຫຼາຍ ບໍ່ເປັນຕາອອກອໍເດີ. ໂອ້ຍ ຄິດວ່າຊິພັກໂຕຂຽວໃຫ້ໄດ້ມື້ກີ້ນີ້ ບັດສຸດທ້າຍລົງມາເສີຍ. ມາ ອໍເດີນີ້ ຖ້າວ່າມັນຂຶ້ນຂຽວນີ້ໂຄດເສຍດາຍເລີຍ ຕາມຊື້ມາສາມໄມ້ແລ້ວທຸກຄົນ ຕາມຊື້ມາສາມໄມ້ແລ້ວ. ແຕ່ວ່າກໍຄືເວົ້າທຸກຄົນເນາະ ເສັ້ນໂຕນີ້ເຮົາກໍຕັດລົງມາເນາະ ເສັ້ນໂຕນີ້ເຮົາກໍຕັດລົງມາເນາະ ມັນກໍລົງມາແດງ ແດງ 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 ແດງຕໍ່ເລີຍ. ອໍເດີນີ້ກໍຕາມຊື້ອີກອາຈານ? ບໍ່ໄດ້ຕາມແຫຼະ ບາດນີ້ເຮົາວ່າຊິລໍເນາະ ກໍຕ້ອງລໍ. ໂອ້ ຂຶ້ນຂຽວອໍເດີນີ້ແຫຼະ ເສຍດາຍທຸກຄົນເນາະ. ໂອ້ ນີ້ແຫຼະບໍ່ຊື້ໃຫ້ສຸດເນາະ ບັດໄມ້ທີ່ເຮົາບໍ່ຊື້ແລ້ວມັນຂຶ້ນຂຽວ ເຫັນບໍ່? ເສຍດາຍແລ້ວບາດນີ້ເນາະ. ໂອ້ຍ ຕາຍ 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 ຕາຍ. ບໍ່ເປັນຫຍັງທຸກຄົນເນາະ ກຳໄລເຮົາຍັງຢູ່ເນາະ ບໍ່ຕ້ອງຊີຣຽສຫຼາຍ. ມາ ໄປຕໍ່ ໄປຕໍ່ ໄປຕໍ່. ໂອເຄ ຄູນເງິນ ຄູນເງິນ ຄູນເງິນ. ອີ ມັນຊິຊ່ຳໃດວະ ຫຶ? ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນສາມຂຽວເດີ. ໂອເຄ ຂາຍ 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 ຂາຍ. ໂອ້ ລົງມາແດງອີກຕອນທ້າຍ. ມາ ອໍເດີນີ້ນີ້ ເຊື່ອໝັ້ນຢູ່ ຖ້າວ່າມັນພັກໂຕແລ້ວຂຽວໜຶ່ງແລ້ວເນາະ ມັນອອກຂຽວໜຶ່ງລະ ມັນຕ້ອງລົງມາແດງຕໍ່ເດີທຸກຄົນເດີ. ຂາຍ ມາ ຊິບໍ່ຕາມຊື້ລະ ຖ້າວ່າໂຊນມັນເສັ້ນໂຕນີ້ຕັດລົງມານີ້ເນາະ ຕາມຂາຍທຸກຄົນເນາະ ຕາມຂາຍ ຄືທີ່ຂ້ອຍໄດ້ເວົ້າເນາະ. ໂອ້ ບໍ່ຄິດວ່າຊິລົງມາແດງຍາວເນາະ. ແມ່ນແຫຼະ ເຫັນບໍ່ ຈຸດນີ້ເລີຍເນາະ ຈຸດທີ່ເຮົາຕາມຂາຍ. ມາ ອໍ ອໍເດີນີ້ຕີລັງກາ ຕີລັງກາ. ໂອເຄ ສວຍ. ມາ ສັງເກດເບິ່ງດີໆເດີທຸກຄົນເດີເນາະ ສັງເກດເບິ່ງດີໆເດີ. ຖ້າວ່າເສັ້ນໂຕນີ້ຕັດຂຶ້ນເນາະ ເສັ້ນສີສົ້ມຕັດເສັ້ນສີຟ້າຂຶ້ນໄປ ມັນຂະໜານກັນຈັ່ງຊີ້ນີ້ ເຫັນບໍ່? ມັນຈະກໍ່ໂຕງາມເນາະ. ໂຕນີ້ກະແບບລົງມາງາມໆເລີຍເນາະ ເຫັນບໍ່? ໂຕນີ້ກະຂຶ້ນໄປງາມເລີຍເນາະ. ຖ້າງານນີ້ບໍ່ຄວນທີ່ຈະສວນມັນທຸກຄົນເນາະ ເຫັນບໍ່? ໂຕນີ້ ເອົາ ຂາຍອີກບາດໜຶ່ງ ມາ ຂາຍອີກບາດໜຶ່ງ ລອງຂາຍເບິ່ງດູ ມັນຊິລົງມາສ່ຳໃດ. ເຫັນບໍ່ທຸກຄົນເນາະ? ຖ້າວ່າເສັ້ນໂຕນີ້ຫາກະຕັດລົງມານີ້ ເຮົານັບເບິ່ງຍ້ອນຫຼັງວ່າໃຫ້ມັນແດງມາຫຼາຍເນາະ ແດງມາຫຼາຍ ແຮງຂາຍມາຫຼາຍຫັ້ນນະ. ມາ ຈັ່ງໃດມັນຊິລົງມາແດງອີກໄດ້ບໍ່ເນາະ? ສວນເທຣດນີ້ເຈັບເດ້ທຸກຄົນເນາະ. ມາ ອໍເດີນີ້ ຈັ່ງໃດບາດນີ້ ແຮງຊື້ເລີ່ມເຂົ້າມາແລ້ວບໍ່? ຍັງບໍ່ຈຳເນາະ. ອໍເດີນີ້ຈັ່ງໃດກໍຕ້ອງປິດແດງໃຫ້ເຮົາໄດ້ນະ ເນຍ ທຸກຄົນເນາະ ເຫັນບໍ່? ຈຸດເກົ່າມັນເນາະ ຍັງບໍ່ຈຳທຸກຄົນເນາະ. ໂອເຄ ສວຍ ງາມໆເລີຍບາດນີ້ເນາະ. ໂອ້ ກິນເຕັມ ກິນເຕັມ ເຫັນບໍ່ທຸກຄົນເນາະ? ຖ້າວ່າມັນຫາກະຕັດກັນລົງມານີ້ ໂອ້ ໂຕນີ້ເນາະ ສາເຫດທີ່ວ່າຂ້ອຍຕາມຊື້ນີ້ ຄິດວ່າມັນຕັດກັນຂຶ້ນແລ້ວ ມັນຊິຂຶ້ນເປັນເທຣນຂາຂຶ້ນຍາວເນາະ. ບັດສຸດທ້າຍມັນຂຶ້ນໄປໜ້ອຍດຽວ ມັນກັບລົງມາແບບແດງຍາວເລີຍເນາະທຸກຄົນເນາະ. ໂອ້ ແດງຍາວເລີຍ. ລົງມານີ້ມີໂອກາດໄຊເວໄດ໋. ໂອເຄທຸກຄົນເນາະ ອໍເດີນີ້ຂາຍອີກບາດໜຶ່ງກ່ອນເດີ ຂາຍອີກບາດໜຶ່ງ. ໂອເຄເນາະ ສາເຫດທີ່ວ່າຂາຍເດີທຸກຄົນເດີເນາະ ຖາມວ່າອໍເດີນີ້ກະແນ່ນອນເນາະ ແຮງຊື້ເລີ່ມເຂົ້າມາແລ້ວເນາະ ແຕ່ມັນເກີດມາເປັນແທ່ງທຽນຂຽວຍາວຈັ່ງຊີ້ ກະຢ້ານມັນສະຫຼັບລົງໄປເນາະ. ມາເບິ່ງນຳກັນວ່າມັນຈະສະຫຼັບລົງໄປໄດ້ບໍ່ ລົງໄປຕໍ່ໄດ້ບໍ່ ຫຼືວ່າມັນຈະຂຶ້ນໄປສອງຂຽວເນາະ. ອໍເດີນີ້ຈັ່ງໃດລູກ ສະຫຼັບລົງມາແດງ ແຮງຂາຍເທລົງມາ ເອີຍ ເທລົງມາອີກ ເທລົງມາອີກ ແດງໄດ້ ແດງໄດ້ ອໍເດີນີ້ ອໍ ກັບຂຶ້ນໄປ ໜ້າຈະບໍ່ໄດ້ທຸກຄົນເນາະ. ໂອ້ ໂອເຄ ໂອເຄ ໂອ້ຍ ຄິດວ່າຊິສະຫຼັບລົງມາ ເອົາ ບໍ່ເປັນຫຍັງ ປັບເງິນທຸກຄົນເນາະ. ໂອເຄ ຖ້າວ່າມັນຂຶ້ນໄປສາມຂຽວຈັ່ງຊີ້ນີ້ ປົກກະຕິມັນຕ້ອງພັກໂຕລົງແດງທຸກຄົນເນາະ ປົກກະຕິໃດ໋. ຖ້າວ່າມື້ນີ້ບໍ່ປົກກະຕິນີ້ກະຖ້າເບິ່ງ. ໂອເຄ ປັບເງິນມາ ອໍເດີນີ້ ເພາະວ່າຖ້າມັນເປັນຈັ່ງນີ້ແລ້ວມັນອາດຈະຂຶ້ນເດ້ອາຈານ. ໂອເຄ ມາ ຂ້ອຍຈະຕາມຂາຍເດີ ອໍເດີນີ້ ລອງເບິ່ງຕາມເທັກນິກໄປກ່ອນເນາະ. ສາມຂຽວແດງໜຶ່ງ ສາມຂຽວແດງໜຶ່ງ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ ຕາມໄດ້ສວນໄດ້. ມາ ດຽວເຮົາມາລໍລຸ້ນເບິ່ງນຳກັນບາດນີ້ ອອກອໍເດີໄປແລ້ວ ກະແນ່ນອນທຸກຄົນເນາະ ກະຂຶ້ນຊື່ວ່າການວິເຄາະເນາະ ການວິເຄາະກຣາຟເດ້ ມັນບໍ່ມີໃຜຮູ້ອະນາຄົດເນາະ ເປັນພຽງການຄາດເດົາ ການວິເຄາະເບິ່ງຊື່ໆເນາະ ບໍ່ມີໃຜຮູ້ວ່າມັນຊິແນ່ນອນບໍ່ເນາະ. ເພາະວ່າອໍເດີນີ້ຊື້ຂຶ້ນຍ້ອນຫຍັງ ເພາະວ່າມັນທະລຸເສັ້ນນີ້ແລ້ວ. ອໍ ໂອເຄ ໂອເຄ ແນ່ນອນທຸກຄົນເນາະ. ໂອເຄ ວິນ ແນ່ ຂ້ອຍວິນເດີ ຂ້ອຍວິນເດີເນາະ. ໂອເຄ ແນ່ນອນທຸກຄົນເນາະ ແຕ່ລະຄົນມັນກະມີການວິເຄາະແຕກຕ່າງກັນເນາະ ມັນມີຄົນໄດ້ ມີຄົນ ຕາມເດີອາຈານ ຕາມ ຕາມ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ໄປ ໄປກັນຕໍ່. ໂອ້ ກຳໄລມາຫຼາຍແລ້ວເດ້ເນາະ 43 ຫຼຽນແລ້ວ 43 ຫຼຽນເນາະ. ໂອເຄ ໄປກັນຕໍ່ເນາະ ເວລາຫາກະ 18 ນາທີ. ໂອເຄ ມາ ອໍເດີນີ້ທຸກຄົນ ຖ້າວ່າມັນເປັນຂຽວຈັ່ງຊີ້ ຂາຍອີກບາດໜຶ່ງ ຂາຍອີກບາດໜຶ່ງເນາະ. ຖ້າວ່າໂຊນນີ້ເດີທຸກຄົນເດີເນາະ ຖ້າວ່າໂຊນນີ້ ສອງເສັ້ນໂຕນີ້ມັນຍັງບໍ່ຕັດກັນຂຶ້ນເດີ ມັນມີໂອກາດສະຫຼັບ ໃຊ້ຄຳວ່າມີໂອກາດສະຫຼັບ ສະຫຼັບ ເປັນແທ່ງທຽນສະຫຼັບ. ອາຈານ ສວນ ສວນ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ມາລຸ້ນເບິ່ງນຳກັນ ອໍເດີນີ້ກະວ່າມັນຈະຂຶ້ນໄປຂຽວເລີຍ ເລີຍບໍ່ເນາະ ຫຼືວ່າມັນຈະສະຫຼັບລົງມາເນາະ. ກະບໍ່ມີໃຜຮູ້ທຸກຄົນເນາະ ດຽວມາລຸ້ນເບິ່ງຕອນທ້າຍເນາະ ຕອນ 1 ວິສຸດທ້າຍເທົ່ານັ້ນທີ່ວ່າຈະຕັດສິນເນາະ ຕອນ 4-5 ວິນີ້ຍັງຕັດສິນບໍ່ໄດ້. ຈັ່ງໃດ ອໍເດີນີ້ ໂອ້ ປິດຂຽວເນາະ. ໂອ້ ຍິນດີນຳທຸກຄົນເນາະ ພາໄປສວນເນາະ ເຫັນບໍ່? ໂອ້ ປິດເປັນແທ່ງທຽນຂຽວນ້ອຍເນາະ ເວລາເບິດແລ້ວຈັ່ງລົງມາເນາະ. ໂອເຄ ເພາະວ່າຊ່ວງນີ້ລະມັນຈະແມ່ນຊ່ວງສະວິງເນາະ. ແມ່ນໆໆໆ. ໂອເຄ ມາ ຂ້ອຍກະຄູນເງິນນີ້ແຫຼະເນາະ ສະເຕັບ ອັນໜຶ່ງວິນໜຶ່ງກະບໍ່ເປັນຫຍັງ. ໂອເຄ ສະເຕັບການເດີນເງິນຂອງເຮົາ ອໍເດີນີ້ ໂອເຄ ຕາມຊື້ ມາ ຕາມຊື້ເລີຍ. ອໍເດີນີ້ລົງມາແດງຍາວຈັ່ງຊີ້ ຖ້າວ່າມັນເປັນໄຊເວເນາະ ມັນມີໂອກາດສະຫຼັບຂຶ້ນໄປໄດ້ເນາະ ເພາະສັງເກດເຫັນເສັ້ນສີສົ້ມໂຕນີ້ແລ້ວ ມັນເລີ່ມໂກ່ງຂຶ້ນແລ້ວທຸກຄົນເນາະ ເລີ່ມໂກ່ງເນາະ. ຖ້າວ່າມັນບໍ່ທະລຸນີ້ ຈັ່ງໃດມັນກໍຕ້ອງກັບຂຶ້ນໄປຂຽວໄດ້ເນາະ ມັນບໍ່ທະລຸສອງເສັ້ນໂຕນີ້ລົງມາເນາະ. ຖ້າວ່າມັນທະລຸລົງມາແລ້ວກະ ໂອ້ ກາຣັນຕີໄດ້ເລີຍວ່າມັນຈະປິດເປັນແທ່ງທຽນແດງເນາະ. ອ້າວ ຈັ່ງໃດບາດນີ້ເນາະ ຈັ່ງໃດລູກ ນິ່ງໄວ້ກ່ອນຕິ. ໂອ້ ດີດເປັນກົບຊິເນາະ. ເອົ້າ ສາມ ສອງ ໜຶ່ງ ໂອເຄ ສວຍ. ໂອເຄ ຕາມສະເຕັບ. ເພາະວ່າອາຈານຄືວ່າກຳໄລຫຼາຍແທ້ ກຳໄລມາ52 ຫຼຽນເນາະ. ມາໄປກັນຕໍ່ ອາຈານ ກຳໄລຕາມເປົ້າແລ້ວ. ໂອເຄ ໃຜຕາມເປົ້າແລ້ວກະພັກກ່ອນເດີທຸກຄົນເດີ. ມາ ວັນນີ້ຂໍໂລບອີກກ່ອນຈັກບາດ ມາ ເອົາຈັກອີກ 20 ຫຼຽນຊະ 20 ຫຼຽນ. ມາ ອີກສອງໄມ້ ອີກສອງໄມ້. ອໍເດີນີ້ເດີທຸກຄົນ ຖ້າວ່າມັນເປັນແດງຈັ່ງຊີ້ ຂ້ອຍຈະຕາມຊື້ອີກ. ມາ ໃຜທີ່ໄດ້ຕາມເປົ້າພັກກ່ອນເດີ. ອ້າວ ໂອ້ ວ່າຊິເປັນແດງທຸກຄົນ ບັດສຸດທ້າຍມັນຂຶ້ນຂຽວກ່ອນລະ ເຫັນບໍ່? ມາ ຂຽວກໍຕ້ອງປິດຂຽວໄດ້ນະ. ມາລຸ້ນມານຳກັນເນາະ ເພາະວ່າສັງເກດເຫັນເສັ້ນສີສົ້ມຕົວນີ້ທຸກຄົນ ມັນເລີ່ມຕັດຂຶ້ນໄປແລ້ວ ແຕ່ວ່າ ໂອ້ ເສຍດາຍ ແຕ່ວ່າມັນຂຶ້ນໄປຂຽວເນາະ ອໍເດີນີ້. ມີການປ່ຽນແປງທຸກຄົນເນາະ. ເອົ້າ ຖ້າເປັນໄປໄດ້ກໍພັກເດ້ທຸກຄົນເນາະ. ເຮົາກໍໄດ້ກຳໄລມາຫຼາຍແລ້ວ ກຳໄລມາຫຼາຍແລ້ວ. ເທຣດກັບສະວິງນີ້ ເອົາໄປເອົາມາ ພາດເອົາພາດເອົານີ້ຫຍຸ້ງເລີຍເດ້. ໂອ້ໂຫ ລົງມາບັກຍາວໆ ເຫັນບໍ່? ວ່າແລ້ວ. ໂອເຄ ມາ ວິດອີກໄມ້ໜຶ່ງກໍພັກແລ້ວທຸກຄົນເນາະ. ບວກ 5 ຫຼຽນຫັ້ນນະ 5 ຫຼຽນກໍພໍໃຈແລ້ວທຸກຄົນເນາະ. ກະຕົ້ນທຶນກໍເຮົາບໍ່ຫຼາຍ ເຮົາກໍເກັບເອົາເທື່ອລະໜ້ອຍເນາະ. ມາ ຂ້ອຍກໍໄດ້ກຳໄລມາ 50 ປາຍຫຼຽນມື້ກີ້ນີ້ເນາະ. ຕອນນີ້ຍັງເຫຼືອ 40 ປາຍ. ໂອເຄ ຄູນເງິນວິດອີກໄມ້ໜຶ່ງຊະ ມາ. ອໍເດີນີ້ທຸກຄົນເນາະ ອໍເດີນີ້ເດີ. ຕາມຊື້ເດີ ອໍເດີນີ້ຕາມຊື້ເດີ. ຕາມຊື້ຂຶ້ນໄປທຸກຄົນ ຕາມຊື້ຂຶ້ນໄປ. ອໍເດີນີ້ເຮົາຈັດຊື້ຂຶ້ນໄປແລ້ວເນາະ ມາເບິ່ງນຳກັນ ໂຊນນີ້ວ່າມັນຈະຂຶ້ນໄປສອງຂຽວໄດ້ບໍ່? ທີ່ຜ່ານມານີ້ກະເຫັນບໍ່ ມັນຈະພັກໂຕເນາະ ແດງໜຶ່ງ ແລ້ວກະສອງຂຽວ ໂຕນີ້ລົງມາແດງໜຶ່ງ ສອງຂຽວ. ໂອ້ ອໍເດີນີ້ມາກາລັນຕີໄດ້ເລີຍເນາະ. ແຕ່ວ່າວິນເຮົາກະພັກແລ້ວເນາະ ກຳໄລກະຕາມເປົ້າ ບໍ່ຫຼົງບໍ່ຫຼາຍທຸກຄົນເນາະ ເກັບເອົາເທື່ອລະໜ້ອຍ. ນັ້ນ ວ່າແລ້ວ ອໍເດີນີ້ຈັ່ງໃດ? ໂອ້ ລຽບຮ້ອຍ. ກະເທີດແລ້ວກະເປັນແທ່ງທຽນຍາວໆຊະທຸກຄົນເນາະ ແບບບໍ່ມີເນື້ອທຽນເລີຍ ແບບ ໂອ້ ມັນເຮັດແບບເຈັບໃຈຂະໜາດທຸກຄົນເນາະ. ປະ ອໍເດີນີ້ ຄູນເງິນຈານໄປຕໍ່. ກໍແມ່ນຫັ້ນແຫຼະເນາະ ຈຳເປັນໄດ້ຄູນເງິນລະ. ມາ ໄປກັນຕໍ່ ໄປກັນຕໍ່. ໂອ້ ຊິວ່າວິນລະຊິໄດ້ຕາມເປົ້າເນາະ. ເອົ້າ ອໍເດີນີ້ກໍຄູນເງິນເປັນ 40 ອ່ະ ຊື້ ໂອເຄ ເອົາ ຊື້ ຊື້ ຊື້. ອໍເດີນີ້ 50 ເລີຍ 60 ເລີຍ ຈັດໄປ. ຄ່ອນຂ້າງໝັ້ນໃຈຢູ່ ອໍເດີນີ້ ບໍ່ຂຶ້ນໄມ້ນີ້ແລ້ວມັນຊິຂຶ້ນໄມ້ໃດ? ມາ ມາລຸ້ນມານຳກັນທຸກຄົນເນາະ. ເສັ້ນສີສົ້ມຕົວນີ້ຕັດຂຶ້ນແລ້ວ ຕັດເສັ້ນສີຟ້າຂຶ້ນໄປແລ້ວເນາະ. ມາ ຈັ່ງໃດອໍເດີນີ້ກໍຕ້ອງປິດຂຽວໃຫ້ເຮົາໄດ້ເນາະ. ຖ້າວ່າວິນອໍເດີນີ້ເຮົາກໍຕາມເປົ້າເນາະ ເຮົາກໍພັກເນາະທຸກຄົນເນາະ. ມາ ມາລຸ້ນເບິ່ງເນາະ ມັນຊິດີດລົງມາອີກໄດ້ບໍ່? ເອົາແລ້ວ ຂ້ອຍວ່າລະ ບໍ່ແມ່ນລະ ຂ້ອຍວ່ານີ້ ຈັ່ງໃດ? ນິ່ງໄວ້ກ່ອນລູກ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອ້ ໂອ້ ທຸກຄົນເນາະ ເບິ່ງດູແທ່ງທຽນນະ. ໂອ້ ຕະຫຼາດ ຕາຍ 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 ຕາຍ. ອາຈານພັກ ພັກກ່ອນຕິ. ໂອ້ ທຸກຄົນເນາະ ເອົາໄປເອົາມາແລ້ວຊິພາດນີ້ ບໍ່ມີກຳໄລເດ້ນີ້. ໂອ້ ກະເທີນແລ້ວກະເປັນແທ່ງທຽນຍາວຊະ. ມາ ບໍ່ຍອມແພ້ທຸກຄົນເນາະ. ຈັ່ງໃດໄດ້ໄປແລ້ວກໍຕ້ອງໄປໃຫ້ສຸດເນາະ. ອໍເດີນີ້ມາ ໂອເຄ ຕາມຊື້ເດີ ຕາມຊື້ອີກ ຕາມຊື້ອີກ. ເອົາ ເບິ່ງເອົາເປັນກໍລະນີສຶກສາທຸກຄົນເນາະ. ປະ ມັນຄືເປັນຈັ່ງຊີ້ວະ ແທ່ງທຽນນະ ເບິ່ງດູ ມັນແບບ ໂອ້ໂຫ ໂຄດຂີ້ຮ້າຍເລີຍເນາະ. ບອກໄດ້ຄຳດຽວວ່າບໍ່ມີເນື້ອທຽນຊ້ຳ. ປິດເປັນແທ່ງທຽນແດງກະແດງນ້ອຍໂພດນ້ອຍໂພ ແດງ ແດງແບບຈົນບໍ່ມີເນື້ອທຽນຫັ້ນນະເນາະ. ມາ ອໍເດີນີ້ນີ້ ບະ ຖ້າວ່າບໍ່ປິດຂຽວໃຫ້ນີ້ກະຍອມຄືກັນເດ້ທຸກຄົນເນາະ. ເຮີ້ຍ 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 ນິ່ງໄວ້ ໂອເຄ ນິ່ງໄວ້ດູ ສາມ ສອງ ໜຶ່ງ ເບິດ. ໂອເຄ ຫູ ທຸກຄົນເນາະ ປະ ມັນໃຫ້ຄູນຮອດໄມ້ທີສາມເສີຍເນາະ. ປະ ເມື່ອກີ້ນີ້ກໍໄປ 40 ໄປ 60 ອໍເດີນີ້ 120 ເລີຍທຸກຄົນເນາະ. ໂອເຄ ກຳໄລມາກໍຖືວ່າ 76 ຫຼຽນເດີທຸກຄົນເດີເນາະ 76 ຫຼຽນເທົ່ານັ້ນຮອບນີ້ເນາະ. ຕົ້ນທຶນ 350 ເນາະ ກໍເບິ່ງເອົາທຸກຄົນເນາະ. ໄປຕໍ່ ຫຼືວ່າພໍສ່ຳນີ້? ພໍສ່ຳນີ້ທຸກຄົນເນາະ ເບິ່ງຕາມແທ່ງທຽນລະບໍ່ເປັນຕາໄປຕໍ່ເນາະ. ປະນະ ບາດນີ້ບັດຂຶ້ນສູງຂະໜາດທຸກຄົນເນາະ. ໂອ້ ຕາຍແລ້ວ ມັນຢອກເຮົາໂພດຕິບໍ? ຖືວ່າກຳໄລເດີທຸກຄົນເດີ ສະຫຼຸບກໍມີກຳໄລເນາະ. ເປັນຈັ່ງໃດທຸກຄົນ ມີກຳໄລຢູ່ຫວາ? ໂອ້ ບວກມາຫ້າ ກະແນ່ນອນທຸກຄົນເນາະ ຖ້າວ່າຈັບຈຸດໄດ້ນີ້ ລໍຖ້າໃຫ້ເສັ້ນຕົວນີ້ຕັດຂຶ້ນເນາະ ຕັດຂຶ້ນແລ້ວເຮົາຕາມຊື້ ບໍ່ວິນໄມ້ທີໜຶ່ງກະຊື້ອີກ ບໍ່ວິນໄມ້ທີສອງເຮົາຊື້ອີກເນາະ. ຖ້າວ່າເສັ້ນຕົວນີ້ຕັດລົງມາປຶບ ເຮົາເລີ່ມຕາມຂາຍ ບໍ່ວິນໄມ້ທີໜຶ່ງຂາຍອີກ ບໍ່ວິນແມ່ນທີສອງຂາຍອີກເນາະທຸກຄົນເນາະ. ທຸກຄົນກາຣັນຕີໄດ້ເລີຍເນາະ ຖ້າວ່າເຮົາຈັບຈຸດໄດ້ແທ້ໆນະ ຖ້າວ່າເສັ້ນໂຕນີ້ຕັດລົງມານີ້ ຈັ່ງໃດມັນກໍຕ້ອງເປັນແດງເນາະ. ຕັດຂຶ້ນນີ້ຈັ່ງໃດມັນກໍຕ້ອງມີຂຽວ ເຫັນບໍ່? ເຮົາສັງເກດເບິ່ງ ເຮົາຊູມເບິ່ງຍ້ອນຫຼັງກໍໄດ້ເນາະ. ສຳລັບການນຳໃຊ້ສອງເສັ້ນອິນດິເຄເຕີໂຕນີ້ເດີທຸກຄົນເດີ ຖ້າວ່າມັນຫ່າງອອກຈາກກັນເນາະ ມັນຫ່າງອອກຈາກກັນ ແທ່ງທຽນມັນຂຶ້ນໄປສູງ ມັນຈະກັບລົງມາເນາະ. ໂອເຄເນາະ ຖືວ່າກຳໄລມາກະໂອເຄ ຕາມເປົ້າທຸກຄົນເນາະ. ເຮົາກໍບໍ່ໄດ້ເອົາຫຼາຍປານໃດ. ເອົາ ເພາະວ່າອາຈານແຈກຫຼຽນແດ່ຕິ. ແຈກຫຼຽນວ່າ ໂອ້ ໃຫ້ແຈກຫຼຽນຢ່າງດຽວເນາະ. ຊ່ວງນີ້ກະບໍ່ໄດ້ເຮັດກິດຈະກຳແຈກເນາະ ກະລໍຖ້າຕິດຕາມເດີ. ຊ່ວງນີ້ບໍ່ໄດ້ກ້ອງປະລິມານການເທຣດມາກປານໃດຫັ້ນນະ ແລ້ວກະເທຣດບໍ່ວິນຫ້າໄມ້ຕິດອີກ ກະເລີຍບໍ່ໄດ້ແຈກເນາະຊ່ວງນີ້ເນາະ. ຖ້າວ່າມີກິດຈະກຳນີ້ກະຊິແຈກດຸໆຢູ່ທຸກຄົນເນາະ. ໂອເຄ ກະລໍຖ້າຕິດຕາມເດີ. ດຽວຊິຫາກິດຈະກຳມາແຈກໃຫ້ທຸກຄົນທາງຢູທູບກ່ອນເນາະ. ທາງຢູທູບ ຢ່າລືມໄປກົດຕິດຕາມ ກົດໄລ ກົດແຊ ກົດຣີໂພສໄວ້ທຸກຄົນເນາະ. ໂອເຄ ສຳລັບມື້ນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ເພາະວ່າອາຈານລາວຂໍຊື່ຢູທູບກັບຕິກຕັອກແດ່. ວັນນາເທຣດເດີເດີທຸກຄົນເດີ ວັນນາເທຣດເດີ. ນີ້ຕາມນີ້ເລີຍເນາະ ຕາມນີ້ເລີຍ. ດຽວຂ້ອຍພິມໃຫ້ກໍໄດ້ເນາະ ດຽວຂ້ອຍພິມໃຫ້ນະ ກະເອົາໄປເສີດ ແລ້ວກະຄົ້ນຫາເຫັນແນ່ນອນເນາະ ຫຼືວ່າຊື່ອີເມວຂອງຂ້ອຍນີ້ ເຫັນບໍ່ ວັນນາເທຣດເດີ ນີ້ເລີຍເດີ. ຊື່ເຟສ ຊື່ຕິກຕັອກ ຊື່ຢູທູບ ອັນດຽວກັນເນາະ. ໂອເຄ ໄດ້ 8 ຫຼຽນຈານ. ໂອເຄ ສຸດຍອດຫຼາຍ. ມາ ບາຍບາຍທຸກຄົນ ບາຍບາຍ. ສຳລັບມື້ນີ້ ບາຍບາຍເນາະ. ເອົາໄວ້ເປັນມື້ອື່ນໄດ້ເນາະ. ເຮັດບໍ່ດົນ ໄດ້ກຳໄລແລ້ວກໍພັກເນາະ ບໍ່ຈຳເປັນ.